ເນາະ. ເຮົາໂທຫຼາຍ. ນ້ອຍຝັນດີຍັງບໍ່ນ້ອຍ? FC ຖາມຫຼາຍໆ ເລື່ອງເລກ ເລື່ອງເບີ ເລື່ອງທູບ. ເຮົາຝັນເຮົາບໍ່ຈື່ນະ ເຮົາບໍ່ຊື່ເນາະ ເຮົາກໍບໍ່ໄດ້. ບ່າວຕ້າກໍ FC ເພິ່ນຖາມມາຫຼາຍໆ ພີ່ນ້ອງເນາະ ໃຊ່ວ່າຊິຊື້ທູບໄປໃຫ້ນ້ອງນ້ອຍຈູດ. ອ້າຍກໍບໍ່ໄດ້ນັບເບິ່ງແຕ່ດົນແລ້ວ ເຈົ້າວ່າ ລັກຕົກໃສ່ນ້ຳມັນແລ້ວຈັກເຫິງແລ້ວກໍນີ້. ນີ້ພູດຂອງອ້າຍເນາະ. ຍັງ 720,000 ກີບເນາະ. ແມ່ນໆ 3 ລ້ານ. ເຈົ້າຢ້ານເປັນໂທດແມ່ນ ເນາະ ເປັນໂທດແລ້ວເນາະ. ສາມ ສີ່ ຫົກ ເຈັດ ແປດ ເກົ້າ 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 ເກົ້າ. ພີ່ນ້ອງເນາະ ເອົ້າແທ້ເອົ້າວ່າ ບໍ່ແມ່ນຊ່ວງບ່າຍໆ ຝົນຊິຕົກບໍ່ພີ່ນ້ອງເນາະ. ແຕ່ວ່າເພິ່ນເວົ້າວ່າເອົ້າແລ້ວນີ້ນະ ເອົ້າເຫັດອອກໄດ໋ພີ່ນ້ອງເນາະ. ແຕ່ກໍແມ່ນຢູ່ ກາຍຂຶ້ນມາ ໂອ້ຍເນາະ ຈັກເຫັດເຜາະ ເຫັດປວກ ເຫັດລະໂງກພີ່ນ້ອງ. ບາງຄົນໝານແດ່ກໍໄດ້ຮອດເຫັດປວກມາຂາຍ ເຫັດລະໂງກນຳ. ແຕ່ວ່າຫຼັກໆ ອີ່ຫຼີນີ້ແມ່ນເຫັດເຜິ້ງພີ່ນ້ອງເນາະ ເຫັດເຜິ້ງ ແລ້ວກໍເປັນພວກເຫັດດິນຊີ້ນະ ເຫັດດິນ ເຫັດໜ້າໝອງ ໜ້າດຳ ໜ້າດຳ ເຫັດຖ່ານ ເຫັດທີນນະພີ່ນ້ອງ. ເຫັນເພິ່ນຂາຍສະໝູປີ ເຫັດດິນ ລວມມິດ ຈັ່ງວ່າ ພີ່ນ້ອງເນາະ. ມີແຕ່ວ່າຄລິບນີ້ກະ ບ່າວຕ້າກະນີ້ແຫຼະພີ່ນ້ອງເອີຍ ກະຊິມອບເງິນເນາະ ທີ່ທາງອ້າຍຜູ້ຫຼັກຜູ້ໃຫຍ່ ແລ້ວກະທາງແມ່ເພິ່ນຝາກມາສົມທົບເນາະ ຊື້ສັງກະສີຫຼັງຄາບ້ານນ້ອງນ້ອຍນີ້ແຫຼະພີ່ນ້ອງເອີຍ ໃຫ້ກັບນ້ອງພັດໄຊ. ແຕ່ວ່ານ້ອງພັດໄຊວ່າຊ່ວງບ່າຍໆ ເພິ່ນກະຊິເຂົ້າມາສົ່ງວ່າຊັ້ນເນາະ. ມີແຕ່ວ່າຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ກະຄືວ່າແຫຼະພີ່ນ້ອງເອີຍເນາະ ເລື່ອງບ້ານເລື່ອງເຮືອນນ້ອງນ້ອຍ ກະ FC ຫຼາຍຄົນກະລຸ້ນກັນຢູ່ພີ່ນ້ອງເອີຍ ວ່າຊິແລ້ວມື້ໃດ ວ່າຊິລົງມືເຮັດມື້ໃດ ສັງກະສີນ້ອງນ້ອຍເພິ່ນຊິເອົາສີຫຍັງວ່າຊັ້ນ ໄດ້ຖາມນ້ອງເພິ່ນແລ້ວບໍ່? ນ້ອງພັດໄຊລາວກໍວ່າ ໂອ້ຍ ລືມຖາມລາວວ່າເນາະ ຕອນໄປສັ່ງ ນ້ອງນ້ອຍເພິ່ນມັກສີຕັບໝູກັບສີເຫຼືອງ ບາດນີ້ພີ່ນ້ອງເອີຍ. ໂອ້ຍ ວ່າເນາະ ຊ່າງວ່າແທ້ເດ້ ບາດນີ້ສີຕັບໝູກັບສີເຫຼືອງມັນເຂົ້າກັນຢູ່ບໍ່ ບາດນີ້ ຫົວເພິ່ນກໍໄດ້. ເອົາ ມີແຕ່ວ່າຈັ່ງໃດກໍແລ້ວແຕ່ພີ່ນ້ອງເອີຍ ຖ້າລຸ້ນເບິ່ງນຳກັນເດີ ວ່າຊິເປັນສີຫຍັງ ໃຫ້ພໍ່ແມ່ພີ່ນ້ອງ FC ລຸ້ນນຳກັນ ໃຫ້ນ້ອງນ້ອຍລຸ້ນນຳກັນພີ່ນ້ອງເນາະ. ແຕ່ບ່າວຕ້າກໍພໍຮູ້ຢູ່ດອກພີ່ນ້ອງເນາະ ວ່ານ້ອງພັດໄຊເພິ່ນສັ່ງສີຫຍັງ. ລອງໃຈເບິ່ງນ້ອງນ້ອຍເພິ່ນກ່ອນພີ່ນ້ອງເນາະ ເພິ່ນຊິວ່າຈັ່ງໃດ. ແລ້ວກໍເຫັນອ້າຍຕຽງລົງຄລິບພີ່ນ້ອງເນາະ ຄືວ່າຊິຂຶ້ນໄປເໜືອບໍ່ ຢູ່ທາງແຂວງໄຊສົມບູນບໍ່ ທີ່ວ່າຄົນນັ້ນເຫ່ຍໃນຖ້ຳຫັ້ນນະພີ່ນ້ອງ ເຂົ້າຖ້ຳແລ້ວນ້ຳຖ້ວມອອກມາບໍ່ໄດ້ວ່າຊັ້ນ ຫາຂຸດທອງ. ຖ້າວ່າໃນບ່າວຕ້າເປັນຊຸດຍັງຊີບ ບ່າວຕ້າກໍຊິຂຶ້ນໄປນຳອ້າຍເພິ່ນຢູ່ພີ່ນ້ອງເນາະ ແຕ່ວ່າມັນເປັນເສື້ອຜ້າໜ້າແພພີ່ນ້ອງ ມັນບໍ່ແມ່ນແນວຢູ່ແນວກິນຫັ້ນນະ ກໍເລີຍບໍ່ໄດ້ເອົາໄປສົມທົບກັບອ້າຍເພິ່ນ. ສະວ່າ ໂອ້ ເປັນຊຸດຍັງຊີບເນາະ ເປັນມາມ່າປາກະປ໋ອງ ເປັນເຂົ້າເປັນນ້ຳ ບ່າວຕ້າກໍຊິເອົາໄປມອບໃຫ້ອ້າຍຕຽງລາວຢູ່ພີ່ນ້ອງເອີຍເນາະ ເພື່ອເອົາຂຶ້ນໄປໃຫ້ຊ່ອຍກັບຜູ້ປະສົບ ຈັ່ງໃດ ຜູ້ປະສົບໄພເນາະ ຫຼືວ່າຜູ້ຕິດໃນຖ້ຳຫັ້ນແຫຼະພີ່ນ້ອງເອີຍ. ກະພາວະນາເນາະ ໃຫ້ເພິ່ນພົບເຈີ ໃຫ້ເພິ່ນປອດໄພພີ່ນ້ອງເອີຍ. ຄືບ່າວຕ້າວ່າບໍ່ຢາກຄິດສະພາບພີ່ນ້ອງເນາະ ຖ້າວ່າຄືເປັນຖ້ຳທີ່ວ່າເຮົາເຈາະເຂົ້າໄປເອົາຄຳຫັ້ນນະພີ່ນ້ອງ ປ້າ ເຂົ້າໄປລີ້ຢູ່ຫັ້ນ ບາດມັນເປັນດິນທີ່ເຮົາຂຸດຂຶ້ນເອງ ບ່າວຕ້າວ່າ ໂອ້ຍເນາະ ນ້ຳເຂົ້າໄປຫັ້ນ ມັນເຈື່ອນຂີ້ດິນ ເຈື່ອນຖົມຂີ້ດິນ ເຈື່ອນທັບແລ້ວ ໂອ້ ພີ່ນ້ອງເນາະ ບໍ່ຢາກຄິດສະພາບເລີຍ. ແລ້ວກໍອົດເຂົ້າອົດນ້ຳ 4-5 ມື້ ທໍລະມານພີ່ນ້ອງເນາະ. ແລ້ວກໍລູກເມຍຜູ້ຢູ່ທາງບ້ານທາງເຮືອນເປັນຈັ່ງໃດພີ່ນ້ອງ ໂອ້ຍເນາະ ຄິດໃສ່ເພິ່ນໃສ່ໂຕຈັ່ງວ່າ. ເອົ້າ ກະບາບພີ່ນ້ອງເອີຍເນາະ ຈັ່ງໃດກະເປັນກຳລັງແຮງໃຈໃຫ້ ສູ້ໆເດີເນາະ ຂໍໃຫ້ພົ້ນວິກິດນີ້ໄປດ້ວຍດີພີ່ນ້ອງເນາະ ຂໍໃຫ້ພົບໃຫ້ເຈີເພິ່ນໄວໆ. ຄືບ່າວຕ້າວ່າແຫຼະ ນຳບ່າວຕ້ານີ້ມີແຕ່ເປັນເສື້ອຜ້າໜ້າແພເນາະ ທີ່ພະອາຈານເພິ່ນເອົາມາໃຫ້. ຖ້າ ໂອ້ ເປັນຊຸດຍັງຊີບບໍ່ ເປັນມາມ່າປາກະປ໋ອງບໍ່ນັ້ນ ບ່າວຕ້າກໍຊິສົມທົບໃຫ້ທາງອ້າຍຕຽງເພິ່ນຢູ່ພີ່ນ້ອງເນາະ ຫຼືວ່າຖ້າເປັນໄປໄດ້ກໍຢາກຂຶ້ນໄປຢູ່ຫັ້ນແຫຼະພີ່ນ້ອງເນາະ. ແຕ່ວ່າ ບໍ່ມີພີ່ນ້ອງເນາະ. ເອົ້າ ກໍບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ກຳລັງແຮງໃຈໃຫ້ເພິ່ນເນາະ. ນັ້ນກໍໄປນັ່ງທາງຕົ້ນໂພດຢູ່ພຸ້ນເນາະ. ໂອ້ຍ ພີ່ໆ ມາສະບາຍດີພີ່ນ້ອງເພິ່ນ ພີ່ມາຈັບກ້ອງໃຫ້ພີ່. ແອມຢູ່ສາວພອນ ບ່າວແມັກເນາະ ເອີ້ນຫາຢູ່ ຫ້ວຍ. ສະບາຍດີ. ເອົາ ສະບາຍດີ. ວ່າພີ່ນ້ອງຂ້ອຍກໍນັ່ງເຄຍເຫັດເຜາະພຸ້ນແລ້ວນະ. ສາວພອນ ບ່າວແມັກກໍຮ້າຍກັນຕະຫຼອດ ໄລ່ກັນໜີຕະຫຼອດ ໄດ້ກໍໄດ້. ໂອ້ ວ່າ ນີ້ກໍເຮືອນແລ້ວ ເມຍຊິບໍ່ໄລ່ໜີຊະບໍ່ ພີ່ນ້ອງເນາະ. ໂອ້ ແລ້ວຊະບາດນີ້ ເຮືອນແລ້ວກໍຊິໄລ່ໜີ. ຢ່າແຫຼະຊະພີ່ນ້ອງ ບໍ່ເຮັດກະເຕີບເດີບເດີກດອກ ບໍ່ຕະ ນອນຢູ່ນຳພໍ່ເຖົ້າແມ່ເຖົ້າມັນກໍດີຢູ່ແລ້ວຊະ. ມາພີ້ນ້ອງນ້ອຍ ມາພີ້ ໂອ້ຍ ມາພີ້ ຍ່າງມາຫາເນາະ. ເສື້ອມືກ່ອນ. ໃສ່ຫຍັງນະ? ໂອ້ຍ ຈະໄປເຮັດໄດ໋ ເປັນຫຍັງ? ສັງກະສີເຮືອນຜົວ ເຂົາຈະໃຫ້ຊື້ສັງກະສີ ບໍ່? ແຕ່ລ່າສຸດເງິນເດືອນອອກເດືອນນີ້ບໍ່ໄດ້ໃສ່ພວກກີບ. ສັງກະສີບ່ອນໃດນະເຮີ້ຍ? ໂອ້ຍ ຢ່າມັນດອກນະ. ຢ່າມັນແຫຼະ ຄົນອື່ນເຫັນເນາະ ຢ່າມັນດອກ. ແລ້ວ ຢ່າມັນ ເຮືອນ ບ່ອນເຮົາຢູ່ເອງຫັ້ນນະ. ເຢັນເດ້ ອີ່ເກາະອີ່ແມ່. ເອົາ ສະບາຍດີ. ສະບາຍດີເດີ. ຄຳວ່າຢ່ານີ້ບໍ່ແມ່ນວ່າບໍ່ຢາກເຮັດເດ້ ມັນບໍ່ທັນມີ ບໍ່ທັນມີເຮັດ ບໍ່ທັນມີງົບເຮັດ ພີ່ນ້ອງເນາະ. ໂອ້ຍ ບ່າຍຕຳບັກຫຸ່ງຮອດ ເຈັບຕາ ເຈັບຕາບໍ່? ແບບສາຍຕາ ມັນ ຕາແພ້ແສງ. ແພ້ແສງ. ຄືເຈົ້າວ່າແມ່ນເນາະ ຄັນຊິວ່າສາຍຕາສັ້ນນະບໍ່ແມ່ນ. ບໍ່ ບໍ່ແມ່ນສາຍຕາສັ້ນ ຄືເຮົາບໍ່ຄ່ອຍອອກແດດໜຶ່ງ ແລ້ວກະເປັນຄົນທີ່ແບບສາຍຕາແພ້ແສງ. ເຈັບຂີ້ເຫຼືອກ. ເຄີຍຢູ່ໂຮງງານແຫຼະ ບໍ່ຄ່ອຍຖືກແດດ ອອກມາແດດນີ້ຄືແວມໄພເດ້ ເຮັດຕາຫີໄວ້ ມືນຕາບໍ່ເຕັມໜ່ວຍ ມັນເຈັບ. ຊິບໍ່ໄດ້ໄປຕັດແວ່ນບໍ່? ເອົາ ຖ້າໄປແທກສາຍຕາ ເພິ່ນກໍຕ້ອງໄປຕັດເດ້ ເພິ່ນກໍແທກກັບສາຍຕາ. ແດດແຮງໆນີ້ໃສ່ ມັນຈັ່ງວ່າ ເພິ່ນເອີ້ນຕາອ່ອນ ສາຍຕາອ່ອນຕໍ່ແສງເນາະ. ນ້ອຍເອີຍ ພຸ້ນບໍ່? ເອົາ ເຂົ້າຕາ ຫຍັງເຂົ້າຕາ? ສັງກະສີນະ ຊຳມັນເຫຼືອໃຫ້ອ້າຍເດີຈັກແຜ່ນ ພໍເມືອຕື່ມກັນກັບໂຕມັນເຫຼືອເຮືອນອ້າຍ ພໍໄດ້ໄປມຸງບ່ອນຫ້ອງນອນ. Sorry. ບໍ່ໄດ້ຊື້ຫຼາຍດອກ ວ່າປະມານສອງສາມແຜ່ນ ໃຫ້ເບິດຕິ. ລາວວ່າມັນບໍ່ຖືກໃຈ ລາວວ່າ ລາວບໍ່ຖືກໃຈບໍ່ເອົາມັນບໍ່ເອີຍ. ເຈົ້າຊິເອົາຢູ່ບໍ່ ສົມມຸດສີມັນບໍ່ຄືກັນ? ເອົາບໍ່? ບໍ່ ເຮືອນເຈົ້າສີຫຍັງ ເຮືອນເຈົ້າ? ສີຂາວອ້າຍນະ ໃສ່ສີຫຍັງກໍໄດ້ ຖືກຢູ່. ໂອ້ ລະສີມັນບໍ່ແມ່ນສີຂາວນີ້ ເຈົ້າຊິກ້າໃສ່ບໍ່? ໃສ່ອ້າຍນະ. ຄະແນນມັນບໍ່ຮົ່ວເນາະ. ຄະແນນບໍ່ຮົ່ວ. ສັງກະສີຍັງເຫຼືອຢູ່ແຜ່ນໜຶ່ງ ອ້າຍ. ຄັນໃສ່ກະ ຄັນວ່ານ້ອຍເພິ່ນບໍ່ເອົາ ກໍຍົກໃຫ້ເຈົ້າ. ຍົກໃຫ້ອ້າຍເດີ ຈະບໍ່ເອົາເດີ. ເພາະວ່າຍາມຝົນຕົກມາແຮງແມ່ນອີ່ຫຼີໄດ໋ພີ່ນ້ອງ ມັນກະຮົ່ວ ມັນກະພະ ມັນກະຍ້ອຍເຂົ້າອີ່ຫຼີ. ເພາະວ່າສັງກະສີມັນສອງຊັ້ນສອງຫຼືບເລີຍລຳຫັ້ນນະ. ບັດນີ້ເພິ່ນວ່າຊິຮື້ອອກໃໝ່ ຊິເຮັດໃໝ່. ພຸ້ນແຫຼະພີ່ນ້ອງເນາະ ຂຶ້ນມາຫາໄດ້ກ່ອນ ຈັ່ງຊິເຮັດ ຈັ່ງຊິ ຄືຢ່າງອື່ນຄືໄດ້ເປັນແຕ່ຕອນມັນມີເນາະ ມັນຕ້ອງມີແລ້ວ. ຈັ່ງຊິເຮັດຢູ່ພີ່ນ້ອງເນາະ. ຄືທີ່ບ່າວຕ້າມີເງິນມຸງຫຼັງຄາກໍບໍ່ແມ່ນເງິນບ່າວຕ້າເອງພີ່ນ້ອງເນາະ ມັນເປັນເງິນທີ່ແມ່ເພິ່ນເອົາໃຫ້ພີ່ນ້ອງເນາະ. ສະເພາະແຕ່ເຫື່ອແຕ່ແຮງບ່າວຕ້ານີ້ກໍບໍ່ທັນໄດ້ມຸງດອກພີ່ນ້ອງເອີຍເນາະ. ບໍ່ທັນໄດ້ມຸງ ແຕ່ວ່າອັນນີ້ມັນເປັນເງິນເພິ່ນເອົາໃຫ້ ກໍເລີຍໄດ້ມຸງພີ່ນ້ອງ. ມັນກໍເຫຼືອຢູ່ແຜ່ນໜຶ່ງ ແຕ່ວ່າມັນກໍຊິບໍ່ພໍໃຊ້ນະ. ເອົາພັດລົມເຈົ້າເດ້ອ້າຍ ຄືບໍ່ເຫັນບໍ່ ພັດລົມມັນເຕ້ຍໆ ເອົາໄວ້ ມັນໃສ່ກະຕ່າໂຕນໄປໂຕນມາ ມັນບໍ່ແມ່ນນັ່ງແບບລົດເອ ຢືມໄປເດີ ພໍໄດ້ເມືອເປົ່າອັນນັ້ນ ທອດໄກ່ ທອດໄກ່ເດ້. ມັນໄດ້ຍິນ ລ່າສຸດລູກສາວທັບໃສ່ໝູກະທະ ມື້ນັ້ນກັດນອກເລີຍ. ກັດນອກເລີຍຕິ. ແມ່ກໍເອົາມືເຄາະເອົາ ກໍເປີດໄດ້ຄືເກົ່າ. ພັດລົມນ້ອຍແບບນີ້. ມີແຕ່ວ່າຄລິບນີ້ນັ້ນ ອ້າຍຊິຂໍຍຶດໄວ້ກ່ອນເດີ. ສັງກະສີ ສັງກະສີ ສັງກະສີເປັນຫຼັກຖານນຳກັນພີ່ນ້ອງເນາະ. ອ້າຍຊິຂໍຍຶດໄວ້ກ່ອນ. ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ ເວົ້າລົມເວົ້າຫຍອກ. ເວົ້າແທ້ກໍບໍ່ຮ້າຍບໍ່? ແນວລາວບໍ່ໄດ້ຢາກໄດ້ ຢາກໄດ້ຫຼາຍແລ້ວນະ ຈັກສອງສາມແຜ່ນກໍພໍ. ຈັກສອງສາມແຜ່ນ ໄດ້ ປັນກັນແຫຼະ. ອັນນີ້ໃຈດີເດ້ນ້ອງເນາະ. ໃຈດີດີ ໃຈດີວະ ເນາະ. ໂອ້ຍ ຄົນໄປທາງເຮີ້ຍເນາະ. ໂອ້ ເປັນຕາແພງເນາະ. ໂອ້ຍ ບໍ່ໄດ້ມີເຮີ້ຍ ນ້ຳຖົງນ້ຳເພັງນະເນາະ. ພໍໄດ້ຊື້ນ້ຳກາເຟດອກກາເຟນົມກໍໄດ້. ຢ່າເວົ້າເລື່ອງນັ້ນ ເຮົາກໍບໍ່ຢາກເວົ້າເລີຍ. ບໍ່ແມ່ນຂີ້ຄຸຍ. ເປັນຈັ່ງໃດ? ໂອ້ ບຶດ ໃນກໍບໍ່ມີ. ໃນກໍບໍ່ມີ ນອກກໍບໍ່ມີ. ກະແນວມັນແຫຼະເຮີ້ຍເນາະ ຄ່ອຍເກັບຄ່ອຍກຳ ຄ່ອຍອົດຄ່ອຍອອມເອົາແຫຼະ ບໍ່ມີກະຫາເຫັດຫາຫອນກະຈະຊື້ກິນຫຼາຍ ນ້ຳບອກນ້ຳປັ່ນເນາະ. ໂດຍ ວ່າເວົ້າດີ ໄດ້ຈັກແສນແລ້ວ ເງິນຂາຍເຫັດປີນ້ອຍ? ເຮົາບໍ່ ວານນີ້ກະແມ່ໃຫ້ກະ 50 ເຮັດເຮົາແຕ່ມື້ລະ. ຫາກໍໄດ້ 50. ນີ້ອ້າຍໄດ້ເວົ້າຢາກປວດມາຫາຢູ່ ແບບມັນບໍ່ພໍຊິໄດ້ໄປຫາ ມັນນອກຈາກວ່າທຳມາຫາເຫັດ ຕັ້ງມາຫາເຫັດແຕ່ເຊົ້ານີ້ນະໄດ້ ສັກໜ້ອຍ. ອັນນີ້ກຳລັງອອກ ເຫັດກຳລັງອອກ ກຳລັງອອກ ຍັງມີແຕ່ຝົນຕົກມາມັນກໍເນົ່າເປື່ອຍໄປແລ້ວນີ້. ບໍ່ໄດ້ເນົ່າໃດ ເຫັດລະໂງກມັນຍັງບໍ່ທັນໄດ້ອອກເດ້. ເຫັດລະໂງກ ເຫັດອັນ ເຫັດເຜາະ ເຫັດອັນນັ້ນ ມັນກຳລັງອອກ. ນອນເພິ່ນນ້ອຍ ສັກໜ້ອຍມັນອອກຫຼາຍຈັ່ງມາ. ຈັກຍາມໃດ ມັນເລີ່ມອອກເຫັດເຜາະນີ້ ຈັກຍາມໃດມັນຊິອອກຫຼາຍ. ກະມີແຕ່ວ່າ ດຽວຊິມອບເງິນເນາະ ທີ່ອັນຜູ້ຫຼັກຜູ້ໃຫຍ່ເພິ່ນຝາກມາທາງບ່າວຕ້າ ສົມທົບກັບນ້ອງພັດໄຊ ພີ່ນ້ອງເອີຍ. ເພາະວ່ານ້ອງພັດໄຊວ່າສັງກະສີນັ້ນຊິຕົກຢູ່ໃນລະຫວ່າງ 80,000 ແຫຼະເນາະ ພັດໄຊເນາະ. 8 ລ້ານ. 8 ລ້ານ 80,000 ປາຍ 8 ລ້ານແມ່ນບໍ່? ຈຸບເພິ່ນຢູ່ຕິມື້ນີ້ນະ ຈຸບເພິ່ນຢູ່ຕິ. 8 ລ້ານເທົ່າໃດ? 8 ລ້ານປາຍ. ບັດຄ່າຊ່າງນີ້ເຮົາຍັງບໍ່ໄດ້ເວົ້າເນາະ ເພາະວ່າຍັງບໍ່ໄດ້ຮູ້ວ່າເງິນທີ່ລວມກັນແລ້ວມັນຊິເຫຼືອເທົ່າໃດ ຊື້ສັງກະສີນະ. ຫຼັງຈາກເງິນເຫຼືອຊື້ສັງກະສີເທົ່າໃດແລ້ວ ຈັ່ງເວົ້າຄ່າຊ່າງແມ່ນບໍ່? ສ່ວນຊ່າງນີ້ກໍແມ່ນລະອຽດຊັດເຈນແລ້ວ ແມ່ນພໍ່ນ້ອງນິວເນາະ. ໂອ້ ກະມີແຕ່ບ່າວຕ້າຊິເອົາໂຕກົກໆມັນແຫຼະໃຫ້ກ່ອນເນາະ ເພາະວ່າສ່ວນທີ່ເຫຼືອແຫຼະ ເອົາໂຮມກັນສົມທົບໃສ່ຊ່າງ ສົມທົບຄ່າຊ່າງນະ ເພາະວ່າສັງກະສີນີ້ເຮົາຮູ້ຢູ່ແລ້ວແຫຼະວ່າມັນເທົ່າໃດເທົ່າໃດ ບັດນີ້ ເພາະວ່ານ້ອງພັດໄຊເພິ່ນໄລ່ໄວ້ແລ້ວ. ແມ່ນໆ ເຮົາບໍ່ຮູ້ວ່າຊິເຫຼືອພໍຄ່າຊ່າງບໍ່ ກໍຕ້ອງ ໂດຍ ລວບລວມເບິ່ງອີກເທື່ອໜຶ່ງ. ຄ່າຊ່າງເທົ່າໃດກໍ? 5,000. ໂອ້ ເດ້ ລາວກໍເອົາຫຼຸດລົງຈາກພໍ່ຊ່າງຍາວຢູ່ ລາວກໍໄດ້. ລາວມາເຮັດຜູ້ດຽວລາວບໍ່ ຫຼືວ່າມີລູກມືລາວບໍ່? ສອງ ສອງຄົນ. ພໍ່ເຖົ້າເຈົ້ານີ້ຫຼຸດໃຫ້ຢູ່. ປູ່ເດ້ ປູ່ ປູ່ເຖົ້າເນາະ ຈັ່ງໃດເອີຍ. ໃຈດີເດ້ເນາະ. ເອີ້ນປູ່ ປູ່ແລ້ວລົງມາແຕ່ ເອົ້າ ຊ່ອຍລູກໃພ້ ເດ້ ຊ່ອຍລູກໃພ້ເນາະ. ແມ່ນແຫຼະ. ເປັນຈັ່ງໃດປູ່ກັບອັນລູກເຂີຍ ອັນປູ່ກັບອັນຜົວ ໃຜໜຸ່ມ ໃຜອັນນີ້ກວ່າກັນ? ບໍ່ກັນ ຂ້ອຍເຫັນແລ້ວພໍ່ນ້ອງນິວນະ. ແມ່ນຫຍັງດອກ ອັນນີ້ຫາສັນຍານພີ່ນ້ອງ. ຫາສັນຍານ ກະລາວກະ ຍັງໜຸ່ມຢູ່ແມ່ນບໍ່? ຍັງໜຸ່ມຢູ່ໄດ໋. ຢ່າໄປຫຼົງກັນເດີ ຢ່າໄປຫຼົງປູ່ເດີ. ລາວກະຍັງຫຼໍ່ຢູ່. ປູ່ເຂົາໄປອາບນ້ຳ ປູ່ຈະອາບນ້ຳ. ອັນຜົວຈະ ບໍ່ ຂ້ອຍຊິເວົ້າຫຍອກນັ້ນ ຍັງໜຸ່ມໄດ໋ ພໍ່ນ້ອງນິວ ແມ່ນ້ອງນິວຍັງໜຸ່ມຢູ່. ຍັງໜຸ່ມໝົດ ຂ້ອຍຍັງເອີ້ນແມ່ນ້ອງນິວວ່າເອື້ອຍໄດ໋. ຍັງໜຸ່ມໄດ໋. ພໍໄປຫາຂະໜົມນຳລາວ ເຫັນຢູ່. ແນວກ່ອນລາວຊິຫຼຸດນີ້ ເພາະວ່າແລ້ວເຮືອນນີ້ລູກຊາຍມັນຍັງຢູ່ນະ. ຄັກແນ່ເລີຍ ເວົ້າຄັກແນ່. ເອົາໄປມາເພິ່ນກໍວ່າເພິ່ນມີໃຈຢູ່. ບໍ່ພາດເດ້ FC ໄດ້ເວົ້າເພິ່ນ ຜູ້ເພິ່ນເບິ່ງເຈົ້ານະ ເພິ່ນເບິ່ງທຸກຊອກທຸກມຸມ ເພິ່ນເບິ່ງຮອດສາຍຕາເຈົ້າເວລາແນມນ້ອງນິວພຸ້ນ. ເພິ່ນວ່າເຈົ້ານະເວົ້າກົມເກືອນ ເວົ້າແບບວ່າແບບ ເອົາ ເຮົາກໍເວົ້າບັດຊິສາລະພາບບັດດຽວມັນກໍ ບໍ່ໄດ້ ຜູ້ຍິງເນາະ. ຜູ້ຍິງ ໃນໃຈເຮົານີ້ມັນກໍ ເອີຍ ມີແນ່ແຫຼະແມ່ນບໍ່? ມີຢູ່ນະພີ່ນ້ອງເນາະ ມິ້ນສອງມິ້ນນີ້ແຫຼະ ເພິ່ນ ໂອ້ ນ້ອງນ້ອຍແທ້ຈິງນີ້ ເພິ່ນວ່າມີໃຈຢູ່ເລິກໆ ເວົ້າໃຫ້ນ້ອງນິວນີ້ວ່າຊັ້ນນະ ແຕ່ວ່າຄົນປາກບໍ່ຕົງກັບໃຈນະນະ ຊ່ຳຊິເວົ້ານີ້ບັດ ບໍ່ຂໍອະນຸຍາດນຳ ຖານະຕ່າງກັນແດ່ ເພິ່ນວ່າເນາະ. ຕາມເພິ່ນມິ້ນໄດ໋ພີ່ນ້ອງ ບໍ່ແມ່ນວ່າບໍ່ຕ້າເວົ້າເອົາໄດ໋. ກໍເລີຍແບບເບິ່ງມວຍເບິ່ງເຊີງໄປກ່ອນຊີ້ນະ. ແຕ່ວ່າ ໂອ້ຍ ນ້ອງນິວ ຂາຍຂະໜົມຊ່ອຍດອກ ບອກລາວ ນ້ອງນິວລາວກໍເປັນຄົນປາກເວົ້າຊັ້ນຊື່ ແຕ່ທີ່ໃດນິໄສລາວກໍດີຢູ່. ໂດຍ ປາກຕົງມືໄວຊີ້ໄດ໋. ລາວປອກໂລດໄດ໋ ລາວຮ້າຍ ລາວມືໃສ່ເຂົາໂລດໄດ໋. ແບບຮ້າຍພ້ອມມືໄປກ່ອນແລ້ວ. ຈາກທີ່ບ່າວຕ້າມານຳນ້ອງໆເພິ່ນຫັ້ນນະ ແຕ່ວ່ານິໄສລາວກະດີຢູ່ພີ່ນ້ອງເນາະ ແຕ່ຄົນເວົ້າຕົງເວົ້າໂປະ ນ້ອງນິວນະ. ຄົນເວົ້າຕົງເວົ້າໂປະ ເວົ້າແບບແຮງໆຫັ້ນນະ. ແຕ່ຮັບໄດ້ຢູ່ຕິ? ໄດ້. ໄດ້ຢູ່ເນາະ. ໄດ້ແລ້ວ. ກໍບໍ່ເປັນຫຍັງຊັ້ນ. ເຮົາກໍຕ້ອງຢ່າມັນ ຢ່າມັນ. ເພິ່ນມາຢູ່ນຳເຮົາ ເຮົາກໍເປັນຄຸມງານ. ອັນນ່າ ວາງແຜນໄວ້ແລ້ວຊັ້ນ ວາງແຜນໄວ້ແລ້ວ. ດີໆ ຊັ້ນເນາະ ພີ່ນ້ອງເນາະ ເຂົ້າໃຈກັນ. ແຕ່ກໍເວົ້າຫຍອກກັນດອກ ພີ່ນ້ອງເນາະ ເລື່ອງຂອງຄວາມຮັກ ເລື່ອງຂອງຄູ່ຄອງນະ ມັນກໍແລ້ວແຕ່ໂຊກໃຜໝານມັນ ຄູ່ໃຜນິ່ງແໜ້ນໃຜມັນດອກ ພີ່ນ້ອງເນາະ. ຢ່າງໜ້ອຍບັດເພິ່ນຊິວ່າ ອູ້ຍ ເວົ້າຫຍອກໃສ່ເຂົາ ຫາແຊວໃສ່ຜູ້ນັ້ນ ແຊວໃສ່ຜູ້ນີ້ ວ່າຊັ້ນ. ຊ່ວງໜຶ່ງຄັກແຫຼະ ແຊວໃສ່ອ້າຍນ້ອງຟ້າ ເພິ່ນອຸກໃຈແລ້ວ ອຶກທຶກຢູ່ ຢ້ານອ້າຍນ້ອງຟ້າມັກເຈົ້າອີ່ຫຼີ. ແມ່ນລະ. ມີຫຼາຍຄົນຢູ່ໃດ໋ ເພິ່ນແຊັດນຳ. ອ້າຍ ສັນຍາທີ່ ຢ່າງໜ້ອຍເພິ່ນມານຳເຮັດຈັ່ງໃດຊັ້ນ. ແມ່ນລະ. ມານຳເຈົ້າກໍຍັງວ່າໄຖນາເລີຍ ຍາກຊັ້ນ. ລາວເປັນຄົນກ້າມແທ້. ແຕ່ວ່າອ້າຍ ຈາກທີ່ອ້າຍຮູ້ນີ້ ເຈົ້າເປັນຄົນອັນເວົ້າຫຍອກລາວກ່ອນ. ຜູ້ໃດ? ເອົາ ອ້າຍນ້ອງຟ້າ ໃນຄລິບອ້າຍເດ້ ໃນຄລິບນັ້ນ ອໍ ບໍ່ມີສຽງຊື່ໆ ມັນກໍເປັນຈຸດເລີ່ມຕົ້ນແຫຼະ. ແລ້ວບັງເອີນຄລິບນັ້ນບັດໄມບ່າວຕ້າມີບັນຫາ ພີ່ນ້ອງເນາະ ມັນດັງອີດໆເລີຍນະ. ບ່າວຕ້າເລີຍພາກສຽງເອົາ ໂອ້ຍເນາະ. ແລ້ວເຮົາກໍຖາມລາວບັດ ອັນນ່າ ອ້າຍເທື່ອຢູ່ໃສລະ ເດ້ໆໆ ແລ້ວກໍສົ່ງສາຍຕາ. ຖືແມ່ນຫຍັງເກາະ? ສົ່ງສາຍຕາລາວ. ບໍ່ ອັນຖາມຫຍັງ? ຖາມຖ້ວຍ. ຖ້ວຍ. ແລ້ວລາວສົ່ງສາຍຕາ. ເອົ້າ ຄົນຖາມຊິໃຫ້ແນມຄົນ ມັນເປັນບໍ່? ມາແລ້ວແນມແບບ ນີ້ນະ. ວ້າວ ລາວກໍບໍ່ເຄີຍເຫັນ ຄົນເຮົາມັນກໍຕ້ອງສຳຫຼວດເບິ່ງກ່ອນ. ສຳຫຼວດ. ແບບຜູ້ນີ້ເປັນແບບໃດເນາະ ໃຜອີ່ຫຼີບໍ່ຊັ້ນ? ບໍ່ແມ່ນບໍ່? ບໍ່ແມ່ນເນາະ. ລາວກໍເບິ່ງກ່ອນແລ້ວວ່າເຮັດຈັ່ງໃດຊັ້ນເນາະ. ປ່ຽນເລື່ອງກ່ອນພີ່ນ້ອງເອີຍເນາະ ງູມາເລື່ອງເງິນເລື່ອງຄຳກ່ອນ. ມີແຕ່ວ່ານຳບ່າວຕ້ານັ້ນ ຄືແຈ້ງໃຫ້ພໍ່ແມ່ພີ່ນ້ອງ FC ຮູ້ຈັກກັນແຫຼະ ບ່າວຕ້ານະໄປແລກມາເປັນເງິນກີບເບິດແລ້ວພີ່ນ້ອງເນາະ ເງິນບາດ 4,000 ບາດ ກັບເງິນກີບລ້ານໜຶ່ງຕອນນັ້ນນະ. ແຕ່ວ່າບ່າວຕ້າແລກມາເປັນເງິນກີບເນາະ ໄດ້ຢູ່ 3 ລ້ານກັບ 720,000 ກີບພີ່ນ້ອງເນາະ. ສ່ວນປາຍມັນກໍເກັບເອົາໄວ້ສົມທົບຄ່າສ້າງຕໍ່ໄປພີ່ນ້ອງເນາະ. ປາຍມັນນະ ບ່າວຕ້າກໍຊິເອົາກົກມັນຈ່າຍສັງກະສີ ສົມທົບເລື່ອງສັງກະສີ ແລ້ວກໍຄ່າສ້າງ ແລ້ວກໍມັນຂາດມັນເຫຼືອບໍ່ພໍຈັ່ງໃດ ໃຫ້ນ້ອງພັດໄຊລວບລວມກັນ ເວົ້າກັນໃໝ່ເລື່ອງຄ່າສ້າງຫັ້ນນະ ແຈ້ງກັນໃໝ່ ມັນບໍ່ພໍເທົ່າໃດແບບໃດເນາະ. ໂດຍ. ສົມມຸດວ່າບ່າວຕ້າໃຫ້ກົກມັນຈ່າຍສັງກະສີນຳກັນ 3 ລ້ານ ກໍຍັງຢູ່ 720,000 ເນາະ ຜູ້ທີ່ຂອງບ່າວຕ້ານະ ຍັງ 720,000 ນັ້ນກໍຊື້ນ້ຳກາເຟນົມເນາະ. ໂດຍ ໂດຍ. ໄວອີ່ຫຼີ ໄຄຢູ່. ສຳໝາກທຸລຽນ ມັນບໍ່ພໍ 20,000. ແມ່ນແລ້ວ. ໂອ້ ພໍແລ້ວ ໝາກທຸລຽນພໍແລ້ວ. ບໍ່ພໍ. ອີ່ມແລ້ວ. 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 ດຽວໄດ້ກິນກັນເນາະ ມື້ນັ້ນໄດ້ກິນກໍໄດ້ກິນແຂງໆ ຊ່ຳບ່າວຕ້າແລ້ວ. ໂອ້ຍ ດຽວ ຍັງບໍ່ສຸກ. ເພິ່ນຊື້ມື້ນັ້ນແຫຼະ ໝາກອ່ອນໆ ບໍ່ທັນໄດ້ກິນນຳໝູ່ຊ້ຳ. ຄົບປາກ. ມັນອັນສົ້ມໆ ແບບໃດພີ່ ເຮົາຈະອັນນັ້ນ ແມ່ນແຫຼະ. ກິນຢ່າງໜ້ອຍໜຶ່ງບໍ່ໝົດ. ມັນຫວານແຮງແມ່ນບໍ່? ມັນບໍ່ໄດ້ຫວານນະ ມັນເລະແບບ ມັນສົ້ມໆ ຈາງໆ. ໝາກທຸລຽນ ມັນເລະໆ ສົ້ມໆ ຈາງໆ ຢ່າມັນດອກເນາະ. ມີເງິນຈັ່ງກິນໃໝ່ ເຮັດໄດ້ຊັ້ນເນາະ. ພໍເທົ່າໃດ. ນ້ອຍຝັນດີຍັງບໍ່ນ້ອຍ? FC ຖາມຫຼາຍໆ ເລື່ອງເລກ ເລື່ອງເບີ ເລື່ອງທູບ. ເຮົາຝັນເຮົາບໍ່ຈື່ ແລ້ວເຮົາໄປຊື້ເນາະ ເຮົາກໍບໍ່ໄດ້. ບ່າວຕ້າກໍ FC ເພິ່ນຖາມມາຫຼາຍໆ ພີ່ນ້ອງເນາະ ໃຊ່ວ່າຊິຊື້ທູບໄປໃຫ້ນ້ອງນ້ອຍຈູດມື້ນັ້ນມື້ນີ້ ແຕ່ກໍບໍ່ໄດ້ຊື້ພີ່ນ້ອງເອີຍເນາະ. ກໍບັດມາແລ້ວມັນບໍ່ພໍຊິຊື້ ລືມນະພີ່ນ້ອງເອີຍ. ແລ້ວກໍມື້ອັນ ສົມມຸດວ່າພໍ່ນ້ອງນິວ ຫຼືວ່າປູ່ເຈົ້າມາຂຶ້ນໂຄງຫຼັງຄານັ້ນ ເພິ່ນວ່າຢ່າລືມໃຫ້ພໍ່ນ້ອງນ້ອຍ ຫຼືວ່າໃຫ້ນ້ອງນ້ອຍຄອບເພິ່ນອີກເດີ ເຮົາຂຶ້ນເຮັດວຽກນຳບ່ອນສູງຊີ້ນະ ຄອບເພິ່ນແດ່ວ່າ ຂຶ້ນມຸງຫຼັງຄາເດີ ເຮັດຕຶ້ມໆ ຕັ້ມ ໂດຍ ໝວຍທ່ວງໝວຍຕື່ນ ເພິ່ນວ່າ ໂດຍ ບອກແມ່ນາງນ້ອຍທໍລະນີ ບອກເຈົ້າທີ່ເຈົ້າທາງແດ່ວ່າຊັ້ນ. ນີ້ເຮົາກັບອັນອີຫຍັງເກາະ ເຈົ້າຖິ່ນເຈົ້ານາ. ບໍ່ໄດ້ເຄີຍແຕ່ງໃຫ້ເພິ່ນເດ້ພີ່ນ້ອງ. ບ້າ ສາມີບໍ່ໄດ້ເຄີຍແຕ່ງ ແຕ່ບ່າວຕ້າແຕ່ງ ບ່າວຕ້າຄອບຕະຫຼອດ. ມັນບໍ່ມີຜູ້ເຮັດເນາະ ບ່າວຕ້າແຕ່ງ ບ່າວຕ້າຄອບຕະຫຼອດເດ້ ຊື້ທູບຊື້ຫຍັງຄອບຢູ່. ໂດຍ. ເວລາຈະໄປເຮັດ ກະມີແຕ່ບອກ ຄືອ້າຍເວົ້າແຫຼະ ກະປາກເຮົາເອງນີ້ແຫຼະ. ແນວໃດມັນດີກະເວົ້າເອົາເດີ ເບິ່ງລູກເບິ່ງຫຼານແນວໃດເນາະ ຊິຂຶ້ນມຸງຫຼັງຄາໂນ່ນນີ້ນັ້ນ. ບາງຄົນເພິ່ນກໍຖືພີ່ນ້ອງເນາະ ບາງຄົນເພິ່ນກໍຖືແບບ ເຮົາຂຶ້ນ ບ່ອນສູງ ແລ້ວກໍເຮັດຕຶ້ມໆຕ່ຳໆຂຶ້ນໄປສູງກວ່າເພິ່ນ. ເພາະກົງມ່ວງເພິ່ນປູກເນາະ ຄອບໄປແລ້ວ. ເອົາແລ້ວກໍທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເນາະ ຢູ່ນຳພຸດຢູ່ນຳຜີ ວ່າແລ້ວກໍໄດ້. ແມ່ນ. ເອົ້າ ເຊື່ອໃດ໋ພີ່ນ້ອງ ຖ້າເຈົ້າບໍ່ເຊື່ອນີ້ ເຈົ້າບໍ່ນົບໃດ໋ ເຈົ້າບໍ່ນົບ ເຈົ້າບໍ່ຮ້ອງບໍ່ຄອບໃດ໋. ຖ້າຄົນບໍ່ເຊື່ອວ່າ ໂອ້ ມັນບໍ່ມີດອກເນາະ ໄຮ້ສາລະ ເອີ້ນໄປຫຍັງ ຄອບໄປຫຍັງ. ແຕ່ວ່າມັນມີຄວາມ ມັນເຊື່ອໃນໃຈເຮົາແຫຼະ ເຮົາເຮັດແລ້ວ ເຮົາຄອບແລ້ວ ມັນສະບາຍໃຈ ມັນນີ້ກໍເຮັດໂລດ ມັນບໍ່ໄດ້ເປັນທຸກໃຫ້ໃຜນະ. ທູບກໍ 5000 ກີບໜຶ່ງນີ້ເນາະ ມັນຍັງເຫຼືອຢູ່ທູບ ເພາະວ່ານ້ຳເຂົ້າເບິດແລ້ວ ໃຊ້ງານບໍ່ໄດ້ແລ້ວ. ຢ່າດອກ ໄດ້ຊື້ມາໃຫ້ດອກ ລົງທຶນໃຫ້ດອກ 5000 ໜຶ່ງມື້ອື່ນນີ້. ໄດ້ໆ ແຕ່ມື້ເພິ່ນຂຶ້ນມາ ນັບເບິ່ງດູ ອ້າຍກໍບໍ່ໄດ້ນັບເບິ່ງແຕ່ດົນແລ້ວ ເຈົ້າວ່າລັກຕົກໃສ່ນ້ຳມັນແລ້ວຈັກເຫິງແລ້ວກໍນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບເບິ່ງກ່ອນ ຄືໃບໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ຕົວນີ້ ຕົວນີ້ ມາ ຊິມາ ຕົວນີ້ ນັ້ນນະ ຍັງບໍ່ທັນ. ເອີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ. ຍັງລະ ຍັງບໍ່ພໍ ຍັງໃບໜຶ່ງ. ຍັງໃບໜຶ່ງ. ຍັງໃບ. ຈົກມາໃຊ້ ໃຊ້ເງິນຂາຍເຫັດ. ພີ່ນ້ອງເນາະ ດຽວຊິມອບໃຫ້ນ້ອງພັນໄຊເພິ່ນເອົາໄວ້ຈ່າຍຄ່າສັງກະສີເດີ ພີ່ນ້ອງເດີ. ແລ້ວກໍລຸ້ນນຳກັນ. ໃບແສນນະ. ຮະ? ນັບ ຕານັບ. ນັບແລ້ວ ນັບແລ້ວ ນັບແລ້ວຕົວນີ້ ໃບແສນ. ອັນລຸ້ນນຳກັນວ່າຊິສີໃດ ພີ່ນ້ອງເນາະ. ສົມມຸດມານີ້ ໄດ້ສີທີ່ຖືກໃຈນີ້ ຊິດີໃຈແຮງຢູ່ບໍ່ນ້ອຍ? ໂອ້ຍ ດອງແລ້ວ. ດອງເລີຍ. ໂອ້ ເຢ້ ເອົາເລີຍ. ດອງເລີຍແມ່ນບໍ່? ຖ້າເບິ່ງຊະເນາະ ມາໂລດເປັນສີຂາວຄືອ້າຍວ່າອີ່ຫຼີນີ້ ເຮັດໄດ້ເດ້ເນາະ. ເອົາ ກໍເອົາແມ່ນບໍ່? ໂດຍ ບໍ່ເອົາແລ້ວ ຂອງອ້າຍລັດເວົ້າໄວ້ເວົ້າພຸ້ນແຫຼະເນາະ. ຖ້າບໍ່ເອົາກໍຊິເວົ້າໃຫ້ຊັ້ນຊີ້. ຖ້າວ່າຄືບໍ່ເວົ້າໄວ້ ຢ້ານຮ້າຍຢູ່ເບິ່ງ ຢ້ານໃຫ້ໄປປ່ຽນຈະ. ສັງກະສີນະ ສີຂາວນະ ມັນນັ້ນເຂົ້າຂີ້ໝ້ຽງ ອ້າຍຖາມເພິ່ນ. ມັນທົນເພິ່ນວ່າ ມັນຢູ່ເທິງ ໃຜຊິໄປແຍງມັນເພິ່ນເນາະ. ແຕ່ກໍຫຼາຍຄົນຢູ່ພີ່ນ້ອງ ເອົາສີຂາວແລ້ວເອົາຂອບອື່ນຕັດເອົາ. ແຕ່ວ່າມັນກະຂຶ້ນຢູ່ກັບຜູ້ມັກພີ່ນ້ອງເນາະ. ບາງຄົນກໍວ່າຢາກໃຫ້ເອົາສີແບບເຮືອນບໍ່ຕາເລີຍ. ແມ່ນ ປຸກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນ. ໂດຍ. ແຕ່ວ່າແມ່ລັດນີ້ເພິ່ນມັກແບບຄືເຮືອນອ້າຍເດ້. ເປັນສີແບບເສື້ອນະ. ສີແບບເສື້ອແຫຼະ ແຕ່ວ່າບັດນ້ອງນ້ອຍມັກສີຕັບໝູ ນ້ອງນ້ອຍນະ. ແຕ່ກະເພິ່ນວ່າຕາມໃຈນ້ອງນ້ອຍ ພີ່ນ້ອງເນາະ. ຕາມໃຈນ້ອງນ້ອຍ ກະງາມແບບໃຜແບບມັນນັ້ນແຫຼະ ພີ່ນ້ອງເນາະ. ງາມແບບໃຜແບບ ຫ້ອງ ອັນເຮືອນພັນກອກເອື້ອຍກັບອ້າຍ ເຈົ້າຍັງຖຽງເລື່ອງຫ້ອງນ້ຳກັບຫ້ອງຄົວເລີຍ. ຖຽງກັນນະ. ນາຍເພິ່ນຫ້ອງນ້ຳຢູ່ນອກ ຂະໜາດວ່າເຮືອນຍັງບໍ່ແລ້ວ ຫ້ອງນ້ຳຢູ່ໃນເດ້ ເນາະ. ມັນ ນອກເຮັດອີກ ຢູ່ໃນກໍມີເນາະ. ຄືຄວາມໝາຍຂອງອ້າຍນັ້ນ ເຮັດຕິດກັນຢູ່ ແຕ່ວ່າບໍ່ຢາກເອົາຫ້ອງເຮືອນນະມາເປັນຫ້ອງນ້ຳ ຢ້ານເຮືອນຮອມ ແລ້ວຊິກໍ່ອີກ ແຕ່ວ່າຊິກໍ່ຕິດກັນ ກໍຊິໃຫ້ມັນລວງກັນກັບໃນເຮືອນຄືເກົ່ານີ້ນະ ແລ້ວກໍຖຽງກັນ. ໂອ້ ໂຕຈົ່ງຫ້ອງ ຊັ້ນກໍຊິເຮັດຫ້ອງໃຫຍ່ນຳກັນເບິດເນາະ. ອັນນີ້ພັດຈົ່ງຫ້ອງໂຕສອງເນາະ ໄອ້ທາງຫຼັງໄວ້ເປັນຫ້ອງຄົວຫ້ອງນ້ຳໄວ້ນ້ອຍໆເລີຍຄ່ະ. ບໍ່ນ້ອຍແລ້ວ ຊັ້ນນະ ມັນລວງໄດ້ຢູ່. ບໍ່ນະ ຈັ່ງໃດກໍຢາກຊິເອົາເຮືອນຄົວກັບເຮືອນຫ້ອງນ້ຳຢູ່ໃນອີກຄືເກົ່າ. ຢາກໄດ້ມາ ຢາກເອົາມາເຮັດເອງຢູ່ດອກ. ເບິ່ງກ່ອນເດີ ອ້າຍຊິເອົາ ເຮັດຫ້ອງນ້ຳຢູ່ໃນມັນ ຖຽງເມຍບໍ່ຄືຖຽງນາ. ນະ ຖຽງກໍຊ່ຳຕ່າງຄົນຕ່າງມີເງິນ ອ້າຍກໍບໍ່ວ່າດອກ ພັນໄຊເອີຍ. ນີ້ຍາພໍ່ເຂົາແຫ້ງນະ ຫົວອ້າຍນະ. ນີ້ເດ້ ຊ່ຳສີເຈົ້າມັກນັ້ນ ນີ້ ແມ່ນ ມັນຕ້ອງຕັດກັນກັບສີຂາວ ມັນຊິຕັດກັບສີເຫຼືອງ. ບ້າ ສີເຂົາແຈກ. ໂອ້ຍ ນີ້ ນີ້ ແບບນີ້ແມ່ນບໍ່? ແມ່ນ. ນີ້ເດ້ພີ່ນ້ອງເນາະ ມັນຕ້ອງຕັດກັນ. ນີ້ໂລດ ຫຼາຍແຂກເພິ່ນຢາກໃສ່ສີຂາວ ນີ້ມັນຕ້ອງແບບນີ້ ເຫັນບໍ່? ສີຕັບໝູນີ້ ນີ້ ແຕ່ວ່າແກບມັນສີຂາວ. ແກບສີຂາວ ສີຕັບໝູໄປໃສ່ກັບສີເຫຼືອງ ມັນກໍຄົນລະເລື່ອງເນາະ. ແຕ່ກໍຈັ່ງໃດກໍແລ້ວແຕ່ດອກ ນ້ອງພັດໄຊລາວສັ່ງມາບໍ່ແຮງແຫຼະ. ໂດຍ. ເລກຫຍັງລະເຮີ້ຍ? 23 ແລ້ວ. ໂອ້ 23 ແຫຼະ ເລກລິງແຫຼະເນາະ. ໄປເນາະ. ດຽວຊິມອບໃຫ້ນ້ອງພັດໄຊເພິ່ນກ່ອນເນາະ. ອັນພັດໄຊ ເກັບໄວ້ ໄວ້ຈ່າຍ ໄວ້ຈ່າຍ. ກຳລັງນອນອາບແດດ ກຳລັງນອນອາບແດດເນາະ. ໂດຍ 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 ເນາະ ນີ້ພູດຂອງອ້າຍເນາະ. ໂດຍ ຍັງ 720,000 ກີບເນາະ. ແມ່ນໆ 3 ລ້ານ. ເຈົ້າຢ້ານເປັນໂທດໄວ້ຫຍັງ ເນາະ ເປັນໂທດແລ້ວເນາະ. ສາມ ສີ່ ຫົກ ເຈັດ ແປດ ເກົ້າ ເກົ້າ ລວມໝົດເລີຍເນາະ. ເນາະ ອັນແລກເພິ່ນວ່າເນາະ ນ້ອຍ ນັບສອງຄົນເລີຍເນາະ. ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ນີ້ ເທື່ອມັນກາຍ ພໍຈະໄດ້ສົ່ງເຈົ້າ. ອ້າຍກໍເຄີຍ ອ້າຍເຄີຍຊື້ດິນໃຫ້ແມ່ຕູ້ແກ້ວ ອ້າຍໄດ້ຈົກເງິນໃສ່ 1000 ນີ້ແຫຼະເນາະ 1000 ບາດແລ້ວໄດ໋. ໂອເຄ ໂອເຄ 3 ລ້ານເນາະ. ໂດຍ ປະຫວັດກັບເງິນ ແຕ່ວ່າເຮົານັບເປັນໄດ້ແນວນີ້ ນັບບໍ່ເປັນບໍ່ເຈົ້າ? ຄືກັນ ເປັນຊ້າຂະໜາດນັ້ນນະ ຢ້ານມັນຂາດ. ມັນຂາດທັງຊ້າ ໄດ້ຢູ່ເນາະ 3 ລ້ານເນາະ. ໂດຍ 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 ຖ່າຍກໍຖ່າຍເນາະ ພໍໄດ້ເຮັດໜ້າປົກ ພີ່ນ້ອງເອີຍ. ປົກ ໜ້າປົກ. ຈັບນີ້ ຈັບ ຍົກມືກໍໄດ້. ໂອເຄ ເນາະ ດຽວຊິເກັບໄວ້ ເພາະວ່າ ຖ້າສັງກະສີແລດນ້ອຍມາໄປຈັກນີ້ເນາະ. ສະບາຍ. ເອົາໃສ່ໝູ່ມັນໄວ້ກ່ອນ. ແມ່ນໆ ເພາະວ່າເງິນນັ້ນ ບ່າວຕ້າບໍ່ໄດ້ນັບ ພີ່ນ້ອງເນາະ ຊ່ວງຊື້ດິນແມ່ຕູ້ແກ້ວກະ ໂອ້ ມັນກໍໄດ້. ຍ້ອນມາໃສ່ຖົງເຮົາເດີ ເນາະ ເອີ້ນເອົາເອງ. ມາເດີລູກເດີ ມາເດີ ເຂົ້າມາພີ້ເດີ. ເອີຍ ວ່າ ເງິນນີ້ມັນຈັກຊິເປັນເງິນໃຜກັນແນ່ເນາະ ລອບໄປລອບມາ ລອບໄປລອບມາ ໄປມາ. ອັນນີ້ກ້ອນນະ ບັກຫຼາຍໆ ກ້ອນບັກໃຫຍ່ໆເນາະ ເງິນໝູ່ເບິດວ່າ. ເຈົ້າກໍຂຽນໄດ້ ຂຽນຊື່ໄວ້ ບາງທີບໍ່ແລ້ວມັນ ບໍ່ແລ້ວບາງທີມັນງູມາຫາເຈົ້ານີ້. ຂຽນໃສ່ນີ້ບໍ່? ຂຽນ ເພິ່ນບໍ່ຮ້າຍບໍ່ເນາະ ຂຽນໃສ່ເບິດທຸກໃບ. ບໍ່ຮ້າຍແຫຼະ ນ້ອຍໆໆໆ ບໍ່ຮ້າຍແຫຼະ ໄປຈັກເນາະ ສັງເກດປານນັ້ນ. ທ້າຍເຄີຍມີເຈີໄດ້ຂຽນລົງຫັ້ນ ບໍ່ຈັກເລກ ບໍ່ຈັກຊື່ແຫຼະ. ໂອ້ ໄດ້ຊິນີ້. ເອົາ ຢາກໄດ້ກໍເອົາ ນີ້ເອົາ ຊິຍາກຢູ່ຊະ ປຶກໜຶ່ງຕິ. ລົດກໍໄດ້ເລີຍຈັກຄັນໜຶ່ງ. ໂອ້ ໄດ້ເດ້ ໄດ້ບໍ່? ລົດໄດ້ ໄດ້ ລົດມາເລາະມາເລນີ້ ຄັນວ່າຊື້ລົດກໍຂີ່ຈົນໝຸ່ນແລ້ວປານນີ້ເນາະ. ໂອ້ ໝຸ່ນອີ່ຫຼີ ຄັນວ່າເຮົາຍັງນ້ອຍຊື້ລົດນະປານນີ້. ແລ້ວຄັນວ່າເຮັດເຮືອນກໍບໍ່ ເອື້ອຍເວົ້າແຫຼະ ເພື່ອຊິເປັນເຮືອນເປັນຊານຫຼັງໜຶ່ງ ບໍ່ທຳມະດາ ມີແຕ່ວ່າເພິ່ນເຮັດໃຫ້ແລ້ວກໍປົກປັກຮັກສາເອົາ ແນວໃດມັນຊິແໜ້ນຊິດຳ ບໍ່ມີຢາງບໍ່ເນາະ ແນວໃດມັນຊິຄັກຊິແນ່ແຫຼະ ແນວໃດມັນຊິຢູ່ກັບເຮົາດົນໆ. ຜູ້ເພິ່ນສະຫຼະເວລາໃຫ້ນັ້ນ ອ້າຍນັ່ງຟັງມາບໍ່ແຮງແຫຼະ ເວົ້າຂໍອະນຸຍາດນຳ ບາງຄົນເພິ່ນບໍ່ໄດ້ມີເງິນເດ້ພີ່ນ້ອງ ແຕ່ເພິ່ນກະໄປສົມທົບກັນຄືກັນ ເພິ່ນກະສົມມຸດວ່າເພິ່ນມີຊະ ອ້າຍນີ້ ຄືອ້າຍນີ້ ໂອ້ຍ ເບິ່ງຄລິບ ເຮີ້ຍນະ ຜູ້ນັ້ນລາວທຸກເດ້ ຈັ່ງຊັ້ນຊີ້ ແລ້ວກໍມາສອນຜູ້ນີ້ຟັງ ເຮີ້ຍ ອອກກັນນະ ຜູ້ລະ 10 20 ດອນຊີ້ນະ ຜູ້ລະ 4 20 50 ອອກກັນ ແລ້ວກໍເກັບເງິນເພື່ອສົ່ງມາໃຫ້. ອ້າຍຟັງມາໃໝ່ໆ ໝາດໆ ມື້ວານນີ້ ເພິ່ນມາແຕ່ສະຫະລັດອາເມລິກາ. ບາງຄົນກໍບໍ່ໄດ້ມີ ບາງຄົນກໍແຕ່ວ່າຢາກຊ່ອຍ ຊ່ອຍໄດ້ ແຕ່ວ່າເພິ່ນຊ່ອຍແລ້ວ ເຮົາກໍຕ້ອງໃຫ້ມັນຮູ້ຄຸນຄ່າຂອງເງິນເພິ່ນ. ແມ່ນໆ ບໍ່ແມ່ນວ່າເຫັນວ່າອັນນັ້ນ ໄດ້ມາງ່າຍເລີຍ ເຮັດແບບງ່າຍໆກໍບໍ່ໄດ້ເດ້ພີ່ນ້ອງເນາະ. ຄືທີ່ຜ່ານມາກໍເຫັນຫຼາຍໆຄົນເນາະ. ແມ່ນ ຫຼາຍໆເຄສຢູ່ ກໍຄື FC ຮູ້ FC ກໍຊິຮູ້ດີ. ແມ່ນ ເພິ່ນກໍຊິຕິດຕາມຕະຫຼອດນະ ວ່າເປັນແບບໃດແບບໃດ. ແຕ່ວ່າຟັງເບິ່ງນ້ອງນ້ອຍເນາະ ຟັງເບິ່ງເປັນຈັ່ງໃດລະ ຈັກຊິລີ້ຢູ່ໃນຫ້ອງບໍ່ ຫຼືວ່າຈັກຊິໄປຈັ່ງໃດ. ຈັ່ງໃດກໍແລ້ວແຕ່ດອກເນາະ ຂໍໃຫ້ເຮືອນເພິ່ນແລ້ວສາກ່ອນພີ່ນ້ອງເອີຍ. ແຕ່ວ່າຊິເກີດຫຍັງຂຶ້ນກໍຊິໂທດຢູທູບເບີກໍບໍ່ໄດ້ເດ້ພີ່ນ້ອງ ເພາະວ່າຕອນຖາມກໍຖາມກັນ ຈັງກັນຢູ່. ຕອນເຮົາຊ່ອຍເພິ່ນ ເພິ່ນບໍ່ໄດ້ເປັນເນາະ ເພິ່ນບໍ່ໄດ້ເປັນ ເພິ່ນບໍ່ໄດ້ດື້ເດ້. ບາດແລ້ວດື້ກໍແລ້ວແຕ່ລະບາດ ບໍ່ຈັກແລ້ວເຮົາກໍ ແບບໄດ້ເຮືອນແລ້ວ ໄດ້ເຮືອນໄດ້ຊານເລີຍເນາະ. ມີໄດ້ວ່າມັນຜ່ານມາພີ່ນ້ອງເນາະ ແຕ່ກະ ເວົ້າຜ່ານໆມາ ບໍ່ແມ່ນເວົ້ານ້ອງນ້ອຍເດ້. ບໍ່ແມ່ນເວົ້ານ້ອງນ້ອຍ ແຕ່ໂຕຊິເປັນນັ້ນຢູ່ບໍ່ຊັ້ນ? ດຽວຈະເປັນແມ່ນຫຍັງ ເຮົາລະບໍ່ຮູ້ເລື່ອງ. ບໍ່ຮູ້ ວ່າໂຕຊິເປັນແບບ ໂຊລະແລ້ວເຮືອນແລ້ວຊານ ໂຕຊິເຮັດ ຊິວ່າແນວໃດ? ຮ້າຍບໍ່? ຊິຮ້າຍ ບໍ່ຢາກເຂົ້າກ້ອງ ບໍ່ຢາກຖ່າຍຄລິບ ແບບມາກະຫງຸດຫງິດຂີ້ຄ້ານຊີ້ນະ. ຂໍໂທດນຳ ເນລະຄຸນ ເຂົ້າໃຈບໍ່ຄຳວ່າເນລະຄຸນ? ເຂົ້າໃຈ ບໍ່ ກະ ຕາມປົກກະຕິແບບນີ້ນະ. ເອົາຄລິບນີ້ເປັນຫຼັກຖານ ຄລິບນີ້ເປັນຫຼັກຖານ ມື້ໃດມື້ໜຶ່ງຈະປ່ຽນໄປ. ບາງມື້ກໍ ເນາະ ຄັນເຈົ້າປ່ຽນໄປນີ້ ເຮືອນຫຼັງນີ້ນີ້ຍຶດຄືນ ທຸບຖິ້ມ. ບໍ່ແລ້ວ ຕາມ ມັນບໍ່ແລ້ວ. ເຮົາກໍບໍ່ເຮັດແລ້ວ. ອັນຄືອັນເຮັດໃຫ້ຜົວເມຍເຂົາເຈົ້າ ເຂົາເຈົ້າເລີກກັນຍັງໄດ້ ຕາມຫຼັກການມັນນະ ອັນນີ້ເວົ້າຕາມທີມງານທີ່ທີມງານບ່າວຕ້າຊະເນາະ ເຮັດເຮືອນຫຼັງໃດ ຊຸມອ້າຍ ບັດແລ້ວນີ້ ຊຸມອ້າຍໄດ້ຂຽນໃບໄວ້ໄດ໋ ດິນນີ້ເປັນຂອງຜູ້ໃຫຍ່ເພິ່ນເຮັດຊື້ໃຫ້ ເຮືອນຜູ້ໃຫຍ່ເພິ່ນຊື້ໃຫ້ ຖ້າວ່າເຈົ້າຮັກສາບໍ່ກຸ້ມ ຢູ່ບໍ່ກຸ້ມ ຢູ່ບໍ່ຮຸບ ຢູ່ບໍ່ລອດ ເຮືອນຫຼັງນີ້ຫ້າມຂາຍ ດິນຫ້າມນີ້ ດິນພື້ນນີ້ຫ້າມຂາຍ ເພິ່ນຊິຂຽນອາຍັດໄວ້ຊັ້ນໃດ ທຸກກໍລະນີ ແລ້ວກະມີແຕ່ວ່າ ຖ້າວ່າເຈົ້າຢູ່ບໍ່ໄດ້ ເຈົ້າປົກປັກຮັກສາເອົາບໍ່ໄດ້ ເຈົ້າກໍກັບມາເປັນແບບເກົ່າເຈົ້າ ແຕ່ວ່າສິ່ງທີ່ ແມ່ນ ສິ່ງທີ່ເພິ່ນສ້າງໃຫ້ກໍຍຶດເປັນຂອງກາງ ຜູ້ໃດເໝາະສົມ ຜູ້ໃດນີ້ເພິ່ນກໍໃຫ້ມາຢູ່ຊີ້ນະ. ໂດຍ ອັນນີ້ໃນກໍລະນີທີ່ເຄີຍເຮັດເນາະ ເຮືອນຕູ້ໂຈ້ຍບໍ່ ເຮືອນຫຼາຍໆຄົນນະ. ອັນນີ້ມັນດິນບໍ່ໄດ້ຊື້ເນາະ. ມັນເປັນດິນລາວພີ່ນ້ອງ. ມ້າງເອົາເສົາມັນຫັ້ນແຫຼະ ມ້າງຄືນ ເຮົາກໍເຊັນບົດບັນທຶກໄວ້. ຕ້ອງ ເຮືອນນີ້ ດິນນີ້ເຮົາບໍ່ໄດ້ຊື້ ແຕ່ວ່າເຮືອນ ອັນອຸປະກອນທາງນີ້ເຮົາຊື້ ເຮົາກໍຊິທຸບເອົາອັນດິນບລັອກ ບານປະຕູເຮົາກໍຊິມ້າງເອົາ. ມ້າງເອົາ. ແລ້ວດິນບລັອກນີ້ມັນທຸບ ທຸບແລ້ວເນາະ ເອົາ ໄປເຮັດທາງ. ສັງກະສີກໍຊິມາມ້າງເອົາ ເຮັດກອໄກ່. ສັງກະສີ ເອົ້າ ເຂົ້າມາເຮົາພັງໄວ້ກະປູອ້ອມ. ພັງ ອ້ອມ ອັນນີ້ໃນກໍລະນີທີ່ວ່າໂຕນີ້ລາວຄຸນ. ຮຽບຮ້ອຍ. ໂອ້ຍ ເວົ້າຫຼາຍນ້ອງນ້ອຍຢ້ານບໍ່ໄດ້ໃຫ້ນະເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເວົ້າຢອກ ເວົ້າຢອກເນາະ. ໂດຍ. ເອົາ ມີແຕ່ນັ້ນແຫຼະ ເອົາ ເວົ້າຫຼາຍ ຍາວຍືດ 30 ນາທີແລ້ວ. ເອົາ ສະບາຍດີຊັ້ນເນາະ. ໂດຍ ໂດຍ ໂດຍ. ໄປຖ້າລຸ້ນເບິ່ງສັງກະສີນ້ອງນ້ອຍເພິ່ນຊິມາຈັກໂມງພີ່ນ້ອງເນາະ. ແຕ່ເລື່ອງເວົ້າເຮັດບົດບັນທຶກກະເວົ້າໃຫ້ຟັງທີ່ເຄສອື່ນຜ່ານໆມາໄດ້ຊື່ເດີພີ່ນ້ອງເດີເນາະ. ຈັກໜ້ອຍຊິວ່າ ໂອ້ຍ ຊຸມເຈົ້າຄືມາເວົ້າຈັ່ງຊີ້ເນາະ ນ້ອງນ້ອຍເພິ່ນຊັ້ນຊີ້ເດ້. ອັນນີ້ຄືເວົ້າໃຫ້ຟັງພີ່ນ້ອງເນາະ. ສິ່ງທີ່ເຮົາເຮັດບົດບັນທຶກໄວ້ນະ ມັນກໍມີອີ່ຫຼີ ບ່າວຕ້າກໍເຄີຍໄປເຮັດໄປເຊັນໄປຫຍັງນູ້ນນີ້ນັ້ນຢູ່ເນາະ ຫຼາຍຄອບຄົວຢູ່ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເນາະ ເອົາ ສະບາຍດີເດີພີ່ນ້ອງເດີ ບາຍບາຍ.